ຜົນສຳເລັດຂອງໂຄງການວິສາຫະກິດກັບບ້ານຮ່ວມກໍ່ສ້າງຮ່ວມແບ່ງປັນໄລຍະທີ 1 ຂອງບໍລິສັດພຸນໂປຕາສ ອາຊີໂປຕາສ ສາກົນລາວ ຈຳກັດຜູ້ດຽວ. ໂຄງການວິສາຫະກິດກັບບ້ານຮ່ວມກໍ່ສ້າງຮ່ວມແບ່ງປັນ ເປັນການສະແດງອອກຢ່າງຊັດເຈນຂອງບໍລິສັດໃນການຮັບຜິດຊອບຕໍ່ສັງຄົມ, ພ້ອມທັງມີບົດບາດສຳຄັນໃນການຜັກດັນການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ສ້າງສາຍສຳພັນທີ່ກົມກຽວລະຫວ່າງບ້ານກັບວິສາຫະກິດ ເພື່ອການເຕີບໂຕ ການຮ່ວມກັນແບບຍືນຍົງ. ນັບແຕ່ໄດ້ເລີ່ມໂຄງການເປັນຕົ້ນມາ, ບໍລິສັດຮ່ວມກັບເມືອງທ່າແຂກ ແລະ ເມືອງໜອງບົກ ແລະ ປະສານງານຢ່າງໃກ້ຊິດກັບບັນດາບ້ານ, ເຮັດໃຫ້ໂຄງການໄລຍະ 1 ລວມມີການກໍ່ສ້າງໂຄງລ່າງພື້ນຖານ, ການພັດທະນາດ້ານການສຶກສາ ແລະ ດ້ານອື່ນໆ ບັນລຸຜົນສຳເລັດຕາມເປົ້າໝາຍ. ຮອດວັນທີ 26 ທັນວາ 2025 ໂຄງການກໍ່ສ້າງຮ່ວມແບ່ງປັນໃນບ້ານຕ່າງໆ ເມືອງທ່າແຂກ ແລະ ເມືອງໜອງບົກ ໄດ້ດຳເນີນສຳເລັດທັງໝົດ, ໂດຍເມືອງທ່າແຂກປະກອບມີບ້ານໜອງຫາງ, ບ້ານໂພນໄຊ, ບ້ານຄົກປະທອນ, ບ້ານໂນນຕູມ ແລະ ເມືອງໜອງບົກປະກອບມີບ້ານກຸດຈັບ, ບ້ານສົງເບີງເໜືອ, ບ້ານສົງເບີງໃຕ້, ບ້ານຊຽງຫວາງທາ, ບ້ານດົງຂວາງ, ບ້ານໜອງປະຫຼາດ ແລະ ບ້ານດົງຍາງ. ລາຍລະອຽດໂຄງການ ແລະ ຜົນສຳເລັດດັ່ງນີ້. ເມືອງທ່າແຂກ ບ້ານໜອງຫາງ ສ້ອມແປງອາຄານໂຮງຮຽນໂດຍໃຊ້ງົບປະມານທັງໝົດ 100 ລ້ານກີບ, ພ້ອມທັງຍົກລະດັບອຸປະກອນການຮຽນການສອນ ແລະ ທາສີອາຄານໃໝ່ ເພື່ອສ້າງສະພາບແວດລ້ອມການຮຽນທີ່ດີກວ່າເກົ່າໃຫ້ແກ່ລູກນັກຮຽນຈາກຫຼາຍບ້ານໃກ້ຄຽງ. ບ້ານໂພນໄຊ ກໍ່ສ້າງທາງເບຕົງພາຍໃນບ້ານ ແລະ ຄວາມຍາວ 161 ແມັດ ໂດຍໃຊ້ງົບປະມານ 100 ລ້ານກີບ. ບ້ານຄົກປະທອນ ໂຄງການກໍ່ສ້າງທາງເບຕົງພາຍໃນບ້ານ ຄວາມຍາວ 156 ແມັດ ໃຊ້ງົບປະມານ 100 ລ້ານກີບ ເພື່ອປ່ຽນຈາກເສັ້ນທາງດິນແດງທີ່ມື່ນ ແລະ ເປັນອຸປະສັກໃນລະດູຝົນ ໃຫ້ກາຍເປັນທາງທີ່ແໜ້ນໜາຖາວອນ, ຊ່ວຍເພີ່ມປະສິດທິພາບໃນການສັນຈອນ ແລະ ຄວາມປອດໄພຂອງປະຊາຊົນໄດ້ຢ່າງຊັດເຈນ. ບ້ານໂນນຕູມ ຂະຫຍາຍເສັ້ນທາງເຂົ້າບ້ານຄວາມຍາວ 2,500 ແມັດ ໃຊ້ງົບປະມານ 100 ລ້ານກີບ, ເຮັດໃຫ້ທາງມີຄວາມກວ້າງຂຶ້ນຕາມມາດຕະຖານ, ລົດສາມາດສັນຈອນສວນທິດທາງກັນໄດ້, ຊ່ວຍຍົກລະດັບຄວາມສະດວກໃນການເດີນທາງ ແລະ ການສັນຈອນຂອງປະຊາຊົນໄດ້ຢ່າງຫຼວງຫຼາຍ. ເມືອງໜອງບົກ ບ້ານກຸດຈັບ ສ້ອມແປງອາຄານໂຮງຮຽນອະນຸບານ ໃຊ້ງົບປະມານ 125 ລ້ານກີບ, ປ່ຽນໂຄງຫຼັງຄາເພດານທີ່ເປ່ເພໃໝ່, ທາສີຝາໃໝ່ ແລະ ປ່ຽນອຸປະກອນການຮຽນການສອນໃໝ່, ສ້ອມແຊມຈຸດທີ່ມີຄວາມສ່ຽງ ເພື່ອໃຫ້ນ້ອງນັກຮຽນມີສະພາບແວດລ້ອມການຮຽນທີ່ສະດວກສະບາຍ ແລະ ປອດໄພ. ບ້ານສົງເບີງເໜືອ ກໍ່ສ້າງຮົ້ວໂຮງຮຽນປະຖົມຄວາມຍາວ 159 ແມັດ, ປ່ຽນຈາກຮົ້ວໄມ້ແບບເກົ່າເປັນຮົ້ວເບຕົງທີ່ຖາວອນ ເພື່ອເພີ່ມຄວາມປອດໄພໃຫ້ແກ່ເຂດໂຮງຮຽນ, ພ້ອມທັງກໍ່ສ້າງທາງເບຕົງໜ້າໂຮງຮຽນຄວາມຍາວ 67 ແມັດ, ມູນຄ່າທັງໝົດ 125 ລ້ານກີບ. ບ້ານສົງເບີງໃຕ້ ສ້ອມແປງຂົວໄມ້ ປ່ຽນຈາກຂົວໄມ້ທີ່ຜຸພັງ ໂດຍການເສີມຄວາມໜາແໜ້ນຂອງໂຄງສ້າງຂົວ, ໃສ່ທໍ່ລະບາຍນ້ຳ ແລະ ຖົມດິນໜ້າຂົວ. ນອກນັ້ນຍັງໄດ້ຖົມທາງລວມບ້ານຄວາມຍາວ 477 ແມັດ, ລວມມູນຄ່າ 75 ລ້ານກີບ. ບ້ານຊຽງຫວາງທາ ຕິດຕັ້ງດອກໄຟໂຊລາເຊວຈຳນວນ 58 ຊຸດ, ມູນຄ່າ 100 ລ້ານກີບ, ຊ່ວຍໃຫ້ມີແສງສະຫວ່າງໃນຍາມກາງຄືນ, ເພີ່ມຄວາມປອດໄພ ແລະ ຄວາມສວຍງາມໃຫ້ແກ່ໝູ່ບ້ານ. ບ້ານໜອງປະຫຼາດ ກໍ່ສ້າງເສັ້ນທາງເບຕົງຄວາມຍາວ 210 ແມັດ ແລະ ຖົມດິນທາງສ່ວນລວມສາມຈຸດ, ມູນຄ່າ 100 ລ້ານກີບ. ບ້ານດົງຍາງ ກໍ່ສ້າງທາງເບຕົງຄວາມຍາວ 77 ແມັດ, ລວມມູນຄ່າ 75 ລ້ານກີບ, ປ່ຽນເສັ້ນທາງການສັນຈອນທີ່ເປັນອຸປະສັກ ໃຫ້ກາຍເປັນເສັ້ນທາງເບຕົງທີ່ແໜ້ນໜາ ແລະ ສະດວກສະບາຍ ທີ່ຊ່ວຍຍົກລະດັບປະສິດທິພາບການສັນຈອນ ແລະ ການຂົນສົ່ງຜົນຜະລິດກະສິກຳຂອງປະຊາຊົນໄດ້ດີຍິ່ງຂຶ້ນ. ບ້ານດົງຂວາງ ຕິດຕັ້ງເສົາໂທລະໂຄ່ງບ້ານ, ປ່ຽນຈາກຕິດຕັ້ງໃສ່ເທິງຕົ້ນໄມ້ແບບເກົ່າ ມາເປັນເສົາທີ່ໄດ້ມາດຕະຖານ, ຫຼຸດຜ່ອນຄວາມສ່ຽງເກີດອຸບັດຕິເຫດ ແລະ ເພີ່ມປະສິດທິພາບໃນການກະຈາຍຂ່າວສານ. ນອກນັ້ນຍັງໄດ້ກໍ່ສ້າງທາງເບຕົງຄວາມຍາວ 82 ແມັດ, ລວມມູນຄ່າ 75 ລ້ານກີບ. ບໍລິສັດພຸນໂປຕາສ ອາຊີໂປຕາສ ສາກົນລາວ ຈຳກັດຜູ້ດຽວ ສາມາດບັນລຸຜົນສຳເລັດອັນພົ້ນເດັ່ນໃນການຈັດຕັ້ງປະຕິບັດໂຄງການວິສາຫະກິດກັບບ້ານຮ່ວມກໍ່ສ້າງຮ່ວມແບ່ງປັນໄລຍະທີ 1. ໃນຕໍ່ໜ້າ ບໍລິສັດຈະສືບຕໍ່ຂະຫຍາຍຂອບເຂດການຮ່ວມມືໃຫ້ກວ້າງຂວາງຂຶ້ນກວ່າເກົ່າ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມທ້ອງຖິ່ນໃຫ້ເຂັ້ມແຂງຍິ່ງຂຶ້ນ. ວິສາຫະກິດ ແລະ ບ້ານ ຮ່ວມແຮງຮ່ວມໃຈ ຈັບມືກັນກ້າວໄປສູ່ຄວາມວັດທະນາຖາວອນໃນອະນາຄົດ. ອາຊີໂປຕາສ ສາກົນລາວ ຂອບໃຈຫຼາຍໆ ຂອບໃຈ.